ຈ້າເອ. ໂອ້ຍ. ຄືແນວວ່າບໍ່ແມ່ນຊະດອກ. ໂອ້ ຈຶ່ງບໍ່ຈື່ເນາະ ງາມຂຶ້ນເນາະ. ໄປຢູ່ໃນເມືອງເລີຍງາມຂຶ້ນເລີຍ. ສະບາຍດີເດີເອີຍເດີ. ສະບາຍດີ. ໂດຍ ເຮົາມາດົນເຕີບແລ້ວ ຢູ່ເຮືອນພໍ່ຊ່າງນີ້ນະ ເພິ່ນກຳລັງຍ່າງເຂົ້າມາ ພີ່ນ້ອງເອີຍເນາະ ຮອດເຮືອນແລ້ວ. ໄສ ລັອກບໍ່? ລັອກ ລັອກ ຜູ້ບໍ່? ຈອດໄວ້ກ່ອນກໍໄດ້ ຜູ້ເຂົ້າຮົ່ມຜູ້ກໍໄດ້ ໄດ້ບໍ່? ໃສ່ກໍໄດ້ ຈອດຮົ່ມກໍໄດ້. ໂອເຄ ມາ ມາ ຂ້ອຍຈະໄປຈອດກໍໄດ້ຕົງນີ້. ໂອເຄ ອຶບ ອຶບ ໂອເຄ ເທີ ພີ່ນ້ອງເນາະ. ໄປຈອດບໍ່? ເຮົາໄປຈອດ ອັນນີ້ແຫຼະ ເຂົ້າໄປໃນ ພຸ້ນ ແລ່ນໄປຮັບແລ້ວ ພີ່ນ້ອງນີ້ເນາະ. ຄືຊິຄິດຮອດລູກລາວແຮງ ພີ່ນ້ອງເນາະ. ຈື່ແມ່ຢູ່ບໍ່? ເອີນ. ເອົາ ມາ ມາ ພີ່ນ້ອງເອີຍ ແມ່ນບໍ່ ກີ້ນີ້ສາວແຕ໋ວບໍ່ ພີ່ນ້ອງເນາະ? ຄືວ່າເຫັນອັນ ເພິ່ນມາແຕ່ທຳງານແລ້ວບໍ່ ພີ່ນ້ອງເນາະ? ເບິ່ງ ເບິ່ງ ຍ່າງໄປຫາເພິ່ນກ່ອນ ພີ່ນ້ອງເອີຍ. ຄືວ່າເຫັນລົງລົດໂດຍສານກີ້ນີ້ເນາະ. ອ້າວ ກ່ອນອື່ນເບິດ ກາບທັກທາຍສະບາຍດີເດີພີ່ນ້ອງເດີ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ພົບພໍ້ກັນກັບສາຍກົກ ຄືວ່ານ້ອງພັດໄຊອີກແລ້ວ ພີ່ນ້ອງເອີຍ. ເຫັນຢູ່ບໍ່? ມາ ມາ ພີ່ນ້ອງ ຢູ່ກັບນ້ອງພັດໄຊ ຢູ່ເຮືອນພໍ່ຊ່າງນີ້ແຫຼະ ພີ່ນ້ອງເນາະ. ມາເບິ່ງວຽກງານເຮືອນພໍ່ຊ່າງ. ໂຕ ເຫັນບໍ່? ເຫັນຢູ່ບໍ່? ຮອດທາງເຂົາ. ຈ້າເອ. ໂອ້ຍ. ຄືແນວວ່າບໍ່ແມ່ນຊະດອກ. ໂອ້ ຈຶ່ງບໍ່ຈື່ເນາະ ງາມຂຶ້ນເນາະ. ໄປຢູ່ໃນເມືອງເລີຍງາມຂຶ້ນເລີຍ. ສະບາຍດີເດີເອີຍເດີ. ສະບາຍດີ. ໂດຍ ເຮົາມາດົນເຕີບແລ້ວ ຢູ່ເຮືອນພໍ່ຊ່າງນີ້ນະ. ເພິ່ນກຳລັງຍ່າງເຂົ້າພຸ້ນບໍ່? ໂດຍ. ແຊັດບອກເອື້ອຍວ່າມາຮອດແລ້ວ. ບອກສາວບຸນບໍ່? ບໍ່ ບໍ່ ບໍ່ເຮັດຫຍັງ. ອໍ ມີສັນຍານບໍ່? ເອົ້າ ຄືມາແລ້ວ ເປັນແນວໃດ ຄືວ່າມາແລ້ວ? ມາ ຊິໄປຫ້ອງການ. ຕັດໄຟຟ້າ. ໂອ້ ຊິໄປອັນ ເອົາໄຟເຂົ້າເຮືອນຕໍ່. ຮອດແລ້ວບໍ່ແຕ໋ວ? ໂດຍ ໂດຍ ຮອດທາງເຂົ້າແລ້ວເອື້ອຍ ຮອດທາງເຂົ້າແລ້ວ. ຮອດເຮືອນແລ້ວ. ຫາກໍມາມື້ນີ້ເນາະ. ເຊີນນັ່ງ. ໂດຍ. ຫາກໍມາຮອດນີ້ ສົດໆ ໝາດໆ ເລີຍ. ເທົ່າໃດຄ່າລົດມາແຕ່ສະຫວັນມາ? 80 ພັນ. ອໍ. ຂ້ອຍຖາມກ່ອນຂຶ້ນ ວ່າຄັນແພງແລ້ວກໍບໍ່ຂຶ້ນ. ຂ້ອຍຢ້ານເງິນບໍ່ຮອດລູກຂ້ອຍ. 80 ພັນ ກໍຍັງໄຄແດ່. ໂດຍ ໂດຍ ຊິເຂົ້າໄປພຸ້ນບໍ່? ໂດຍ. ຊິຍ່າງເຂົ້າ? ໂດຍ. ແປັບໜຶ່ງ ດຽວຊິເຂົ້າໄປສົ່ງກໍໄດ້ ມາ ດຽວຊິເຂົ້າໄປສົ່ງຢູ່ເຮືອນ. ໂດຍ. ດຽວໄປເອົາລົດກ່ອນຊະເດີ. ໂດຍ. ຖ້າແປັບໜຶ່ງເດີ ດຽວໄປລົມກັນຢູ່ໃນພຸ້ນແຫຼະ. ມາຈັກຄົນ? ເມຍມານຳ? ແມ່ນ ຜູ້ສາວ ແລ້ວກໍດຽວຊິໃຫ້ເພິ່ນຢືມລົດພໍ່ຊ່າງນຳ. ໂດຍ ໂດຍ. ເຂົ້າໄປນຳກັນ ຖ້າແປັບໜຶ່ງເດີ. ໂດຍ. ເບິ່ງພີ່ນ້ອງເນາະ ດຽວອັນໄປເອົາລົດກ່ອນ ເຂົ້າໄປເອື້ອຍເພິ່ນ ໄປສົ່ງເອື້ອຍເພິ່ນກ່ອນ ພຸ້ນແຫຼະ ເຮືອນເພິ່ນກະ ພີ່ນ້ອງເນາະ ເຂົ້າໄປໃນໄກເຕີບ. ເອົາ ໃສ ໄປເບິ່ງເຮືອນເຂົາກ່ອນ. ໄປຫຼິ້ນກ່ອນ ໄປຫຼິ້ນກ່ອນບໍ່? ໄປ ໄປ ບໍ່ໄດ້ຊັກຊ້ຳ. ລົດໄດ໋ ໂລ່ງອົກແລ້ວ ກຳລັງຄິດຢູ່ ຊິຍ່າງໄປຈັ່ງໃດ. ຊິເຂົ້າແນວໃດຕິ? ລົດໄດ້ທາງ ໄປ ໄປ ໄປເລີຍ. ໂອ້ ສາວກຸງເທບ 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 ແມ່ນສາວກຸງເທບບໍ່? ມາ ໜູດາວມາແລ້ວຈ້າ. ມາຂໍກິນນ້ຳນີ້ແລ້ວ. ສາວກຸງເທບເດ້ນີ້ຫາ ຈື່ຢູ່ບໍ່ນີ້? ປ້າ ເຮົາຈົນບໍ່ຈື່ກີ້ນີ້ ຂາວງາມຂຶ້ນໄດ໋ນີ້. ໂອ້ ຂາວກວ່າເກົ່າເດ້ເວີຍ. ມາພໍ້ນ້ຳດົງຢາງສີດຳ. ໂອ້ຍເນາະ. ໂດຍ ສະບາຍດີ. ສະບາຍດີ ສະບາຍດີ ສະບາຍດີ. ມາໄດ້ເງິນຢູ່ປັນກັນນີ້ເດີ. ເຫັນບໍ່ສັງກະສີນີ້ ດາວຫຽດດາວແກ້ວນີ້. ເອີຍ ເງິນຍັງແສນປາຍ. ໂອ້ຍ ມາໄວແທ້ບາດນີ້. ມາແລ້ວ ຄິດຮອດລູກເອີຍ. ແນ່ ໂອ້ ຮອດລູກ ຈັກໃໝ່ໆໄປຕອກເຈົ້າກໍຫ່ຽວເບິດເລີຍ. ໄປຊິຄົວບໍລິບັດພັດຊີໃນເຮືອນນັ້ນ ແມງມຸມແລ້ວຊິຢູ່. ເບິດແລ້ວ. ອັນ ເພິ່ນຕໍ່ໃຫ້ແລ້ວບໍ່ຟືນໄຟ? ຍັງ ວ່າຊິເຂົ້າໄປໃນເມືອງມື້ນີ້ ຈັກຊິເຂົ້າໄປຈັ່ງໃດລະ. ເອົ້າ ຂີ່ລົດຈັກ ຊິເອົາເຄື່ອງໄປໄວ້ ແລ້ວກະຊິເຂົ້າໄປ ເບິ່ງໂມງ ຈັກໂມງແລ້ວໄປ. ເຂົ້າໃສ່ຢູ່ດົງເຫັນຜູ້ບໍ່? ເອີ ເຂົ້າໂຄງການໄຟຟ້າ. ເອີ ມີແຕ່ບ່າຍແຫຼະ ຄັນນັ້ນກະອອກມາແຫຼະ ຄັນວ່າຊິນັ້ນແລ້ວກະເອົາ ອັນນີ້ກະຄ່ອຍພາໄປ ຫຼືຂີ່ລົດໂດຍສານບໍ່ ແລ້ວແຕ່. ຖ້າມີໂຄງການ ເອົາເຄື່ອງໄປໄວ້ເຮືອນກ່ອນ. ໂອ້ ກິນເຂົ້າແລ້ວຊິພາໄປໂຄງການ ໃບບອກໃບບິນເຈົ້າຖືໄປເບິດເດີ. ຢູ່ເຮືອນພຸ້ນແຫຼະ. ເອີ ຂ້ອຍກະ ເຈົ້າຮອດວັນທີເສຍຄ່າໄຟແລ້ວບໍ່ຈັກ. ເອີ ເຈັກແລ້ວຂ້ອຍ ແປວ່າໄຟເພິ່ນມີຫຍັງ ເກັບວັນທີ 20. ໄຟຫຍັງກໍເອີຍ ຊຸມເຮົານະ ໄຟ ໄຟຊົ່ວຄາວ. ເອີ ໄຟຊົ່ວຄາວ ເພິ່ນຂາຍເພິ່ນກໍບໍ່ໄດ້ ເປັນບໍ່ໄດ້ມີອັນນັ້ນໄດ໋ ເຮົາ ເອົາຊ່ວຍ ມີກົງເຕີ ແຕ່ວ່າເພິ່ນກໍເບິ່ງນຳດິນເພິ່ນ ຈັກເພິ່ນມາຈົດໃຫ້ເຮົາຫຼືໃດເດ້. ເອີ ເບິດກັນບໍ່? ຄັນຫົກ ຮະ? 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 ເດີ ສາຍຕາລະ ເມຍງາມ. ເອີ ງາມບໍ່? ວ່າແມ່ນເມຍແຟນເນາະ. ຜູ້ສາວ ຜູ້ສາວ ຍັງບໍ່ໄດ້ແຕ່ງໄດ໋. ເອົາກັນແຕ່ງກ່ອນ. ໂດຍ ລະມານຳກັນ ຫາເງິນຊ່ວຍກັນກ່ອນ. ເມຍບໍ່ໄດ້ ເງິນນ້ອງແຕ່ງນ້ອງເນາະ. ເອົາໄປກ່ອນເນາະ. ເງິນນ້ອງແຕ່ງນ້ອງ ຫາໄດ້ຈຶ່ງຄ່ອຍແທນວ່າ. ເຫັນບໍ່ ພໍ່ຊ່າງນີ້ ແຟນເພິ່ນບອກ ໂອ້ຍ ບໍ່ໄດ້ດອກວ່າ ວ່າເລີຍ ໂອ້ ເຮັດເຮືອນງາມມາເລີຍເນາະ ໄຟກໍເອົາລົງໃຫ້ ຍັງຊິກະຫຼຸດແລ້ວບາດ ເຮືອນງາມແລ້ວເດ້ ໄດ້ແລ້ວ ຫ້ອງນ້ຳກໍມີແລ້ວ ນີ້ ລອງແລ້ວບໍ່? ໃຊ້ເລີຍໄດ໋ ຕາມສະບາຍ. ມາບັດນີ້ມີຫ້ອງນ້ຳຫ້ອງໃນເລີຍຕິ. ເອີ ເປັນເຮືອນ ເອີ ມາແລ້ວ ຄັນໄດ້ຫຼາຍກໍຈະຢືມເງິນຊື້ໄດ້ແລ້ວ ພໍໄດ້ອາບນ້ຳສະບາຍ. ສູບປ່ຽນກັນຢູ່ ມື້ແລງມາແລ້ວໂຍ ບໍ່ຢາກອາບນ້ຳແລ້ວ ມັນເມື່ອຍສູບເດ້. ເອີ ປະມານ 2000 ຄືຊິໄດ້ໃຊ້. ວ່າຊິເອົາໄປນຳ. ເອົາ ຊິມາເອົາລູກໄປນຳ. ອໍ ຫົວໜ້າບໍ່ໃຫ້ຢູ່ເຫິງ ເພິ່ນໃຫ້ຢູ່ແຕ່ 3 ມື້. ມາ ເພິ່ນໃຫ້ມາພີ້ 3 ມື້. ໂດຍ ເວົ້າງ່າຍໆກໍລາບໍ່? ເອີ ບໍ່ໄດ້ ພໍພັກງານ ກໍບໍ່ໄດ້. ພັກງານ 3 ມື້. ແມ່ນ. ຄິດວ່າລາອອກແລ້ວຊິດອກ. ເອີ ບໍ່ ກໍແມ່ນຫຍັງ ຄົງເຫັນອັນ ຫິ້ວເຄື່ອງຫິ້ວຂອງມາບັກຫຼາຍຈັ່ງໃດ ເສື້ອຜ້າບໍ່ນະ? ຄຸນລະມາກ. ຊື້ກະເປົາໃຫ້ລູກຄົນລະໜ່ວຍ. ຄຸນລະມາກ. ເອີ ປັນກັນ. ໂດຍ ໂດຍ ປັນກັນ ຂອບໃຈ ຂອບໃຈ ບໍ່ເປັນຫຍັງ. ຊື້ໃຫ້ລູກຄົນລະໜ່ວຍ. ເອີ ໂອເຄ ເຂົ້າເລີຍບໍ່? ເຂົ້າໄປເລີຍບໍ່? ວ່າຊິຢືມລົດພໍ່ຊ່າງແລ້ວ ພໍ່ຊ່າງ ຢືມລົດເຈົ້າແດ່ຫວາ ມັນບໍ່ພໍກັນໄດ໋. ໃຊ້ສາວເບວຂັບຄັນໜຶ່ງ ເຮົາ ພາກັນຍ່າງເອົາບໍ່? ເອີ ຍ່າງພໍແຮງແລ້ວ ແຕ່ນີ້ຍັງຊິຂັບລົດ ຍັງຊິເປັນວິນແດດ. ເອີ ມັນອອກມາກໍຊິອອກມານຳກັນຫັ້ນແຫຼະ. ໂດຍ ໄປໃນເມືອງອີກ ເຂົ້າໄປແລ້ວກໍອອກມາຄືເກົ່າເນາະ. ໂດຍ ມື້ອື່ນວັນເສົາເນາະ. ແມ່ນ ມື້ອື່ນວັນເສົາ ວັນເສົາວັນອາທິດ ກາຍງານໄປອີກ. ຊິແລ່ນວຽກມື້ນີ້ໃຫ້ແລ້ວເລີຍ. ໂດຍ ແລ້ວກໍມື້ອື່ນແລ້ວ ແລ້ວກໍມື້ອື່ນຊິພັກຜ່ອນ. ພັກຜ່ອນບໍ່ໄດ້ພັກ ຍັງມຸມເກາະເຮືອນ. ມາມ້ຽນເຮືອນວັນຈັນແຫຼະເນາະ ເອົາງ່າຍໆ ກະເຮົາກໍບໍ່ໄດ້ເຂົ້າໄປເລີຍ ຕັ້ງແຕ່ຈະໄປພຸ້ນແລ້ວກະ ມີແຕ່ເຂົາອັນ ເຫັນຈັກສາວບຸນ ສາວປາຕູນເຂົ້າຢູ່ ປາຕູນ ວານນີ້ກໍຄືວ່າເຂົ້າໄປຫາບໍ່? ເມື່ອວານເພິ່ນເຂົ້າຢູ່ ເຫັນເພິ່ນແຊັດຫາ. ຂ້ອຍກາງເວັນຂ້ອຍບໍ່ຄ່ອຍມີເວລາ. ຕື່ນມາ 5 ໂມງກໍເຮັດວຽກກັນ ເຮັດວຽກບ້ານ ແລ້ວກໍມາຮ້ານ 8 ໂມງປາຍກໍເກັບຮ້ານ. ເອີ ອັນໄປອັນເຮັດອັນຂາຍຂອງນີ້ລະຫວາ? ໂດຍ ເອີ ຂອງຂາຍອາຫານທະເລ ໜ້າຫົວລຳໂພງ. ໂດຍ ໄຟແດງ. ເດືອນເທົ່າໃດກໍເອື້ອຍໄດ້ນະ? 3 ລ້ານ. 3 ລ້ານ. ໂຕເບີກກ່ອນແລ້ວ ເບີກຝາກມາໃຫ້ກ່ອນ. ຮອດເດືອນແລ້ວບໍ່ໄປນີ້? ຮອດແລ້ວ ວັນທີ 26 ໄປຄົບເດືອນໜຶ່ງ. ເອີ ມື້ນີ້ 26 ເນາະ 26 27 ເດືອນກັບໜຶ່ງມື້. ໂດຍ ເອີ ພໍດີໄດ້ເງິນເດືອນ. ໂດຍ ເອີ ແຕ່ວ່າໃຊ້ເບິດແລ້ວ. ເບິດ. ບິດຮຽບຮ້ອຍ. ກໍຍັງຈຸກຢູ່ດອກ ຄ່າລົດຄ່າຫຍັງ ຄ່າລົດກັບເມືອ. ໂດຍ ຍັງຢູ່ດອກ ໃຫ້ລູກຢູ່ດອກ 200,000 ກໍໝົດລະ ຄ່າລົດແມ່. ໂດຍ ກິນຢູ່ນຳເພິ່ນເນາະ. ຈັກມື້ໄດ້ລົດປີ ນີ້ ນີ້ ຖາມເຈ້ນີ້ ຈັກມື້ລະ ລົດຖີບລົດຂອງ ມີທຶນຢູ່ ຫຼາຍຄົນນະ. ແມ່ນ ດີແຕ່ວ່າຄົນບໍ່ເປັນຫຍັງ ຫຍັງວະ ຄົນບໍ່ເປັນຫຍັງ ຫຍັງວະ ສາທຸແຫຼະ. ໄດ້ຕົນເພິ່ນເນາະ. ໂດຍ ໄປບໍ່ ໄປ ເຂົ້າໄປ ໄປບໍ່? ເວລາອອກມານຳກັນຫັ້ນນະ ໂທບອກພໍ່ກັນ. ເອົາ ອຶບ ອຶບ ແຕ່ງງານກ່ອນເນາະ ມາຮອດເຮືອນແລ້ວເນາະ ມາເປີດເຮືອນໃຫ້ແດ່. ພໍ່ກໍມີແຕ່ໂທຕັ້ງ ໂທເບີເອົາ. ຕາມສະບາຍ ແກງໜໍ່ໄມ້ ຫາປີ້ງຊີ້ນແຫ້ງ. ກິນເຂົ້າ ກິນເຂົ້າໄປບໍ່? ກິນເຂົ້າກ່ອນ ວ່າຈັ່ງໃດ ຈະເອົາລົດເມືອບໍ່? ໂດຍ ຂັບບໍ່ເປັນ. ຂັບ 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 ຂັບ. ຄັກ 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 ຂັບບໍ່ເປັນ. ອອກມາເຮືອນແດ່ ເອົາບັກຫຳມານຳເດີ ເອົາແມ່ມານຳ. ມາ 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 ຮອດທາງເຂົ້າແລ້ວ. 5 ນາທີຮອດ. ເອົາແມ່ມານຳ. ມາ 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 ຮອດແລ້ວ. ເປົາກະມີແຕ່ຂອງກິນລູກເດ້. ຫົວໜ້າວ່າ ເອົາກິນ ເຂົາວ່າເຂົາບໍ່ກິນ ເຂົາເກັບມາໃຫ້ລູກ. ຢ້ານລູກບໍ່ໄດ້ກິນເນາະ. ມີແຕ່ ຕົວໃດກໍ ສອງປີເທື່ອນັ້ນແຫຼະ. ຫົວໜ້າເພິ່ນດີເດ້. ເກັບໃຫ້. ດີແລ້ວ ໄປຢູ່ຖືກບ່ອນຫົວໜ້າດີ. ໂດຍ ຄັນຖືກບ່ອນຫົວໜ້າບໍ່ດີອີກກໍ ໂອ້ຍ ຫຍຸ້ງອີກ. ດີແຕ່ນຳເລີຍເນາະ. ບຸນດີແລ້ວ. ໄປຊະ ໄປ. ເອົາມາກິນ. ໄປ ໄປ ສະເບວຂີ່ຄັນນັ້ນບໍ່? ໂອເຄ ດຽວເອົາໄວ້ກ່ອນ ເອົານີ້ກ່ອນ ໄປ ໄປ ໂອເຄ ໄປພຸ້ນແຫຼະ. ຮະ? ສະລິບບໍ່? ສະລິບອີ່ຫຍັງ ເວົ້າໄປທົ່ວທີບອັນນີ້ເນາະ. ອັນໃສ່ໜ້າກາກຂ້ອຍໄດ້ນະຫະ. ມັນຄືແທ້. ຄືສະລິບບໍ່? ໂອ້ຍ ສາວແຕວ ໜ້າກາກຂ້ອຍໄດ້ນີ້ຫະ. ແມ່ນບໍ່? ເບິ່ງ ຂໍອະນຸຍາດເດີ. ໂດຍ ໜ້າກາກໃສ່ຫົວ ໂມ່ງ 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 ຄືສະລິບຕິ. ໂອ້ຍ ໄປ ໄປຊະ ໄປ ດຽວພຸ້ນແຫຼະ ດຽວໄປຫາເພິ່ນຢູ່ພຸ້ນພີ່ນ້ອງເນາະ. ແຕ່ເບວຂັບລົດຄັນນັ້ນກໍໄດ້ ດຽວຂ້ອຍຊິຂີ່ລົດພໍ່ຊ່າງ. ຊ້ອນລາວໄດ້ບໍ່? ບໍ່ກ້າ. ຮະ? ໂຕຊ້ອນໄດ້ບໍ່? ບໍ່ຊ້ອນໄດ້ ແລ້ວໃສ່ແລ້ວຍ່າງເຂົ້າໄປ. ດຽວຂີ່ນຳ ແຫຼະ ເຂົ້າໄປພຸ້ນແລ້ວ ໄປ. ຈ້ອງ ປະໄວ້ນີ້ກໍໄດ້ ຈ້ອງ ແຕ່ມັນຕົກ. ແລ້ວຢ້ານວ່າມັນມາ ປະໄວ້ນີ້ແລ້ວກັນດອກ ຍັງຊິມາແວ່ພໍ່ຊ່າງຢູ່. ໄປສົ່ງລາວຊື່ ລາວໄປສົ່ງເຄື່ອງສົ່ງຂອງໃຫ້ລູກລາວຊື່ ຈັກໜ້ອຍກໍມາຄືເກົ່າ. ສະຕາດບໍ່ນີ້? ບໍ່ ຢ່າ ສະຕາດຕີນ. ໄປ ໄປ ຮຶບ ໄປ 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 ຮຶບ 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 ໄປ ພີ່ນ້ອງ ໄປ ຮຶບ ຮຶບ ໂອ້ຍ ເບຣກລາວກໍບໍ່ດີ. ໃສ່ ປຶບ ປຶບ ໂອ້ຍ ໄປ ໄປ ພີ່ນ້ອງເນາະ ໂອເຄ. ໄປ ຂີ່ນຳເຮົານີ້ກໍໄດ້. ໄປພີ່ນ້ອງ ດຽວເຈີກັນຢູ່ເຮືອນພຸ້ນແຫຼະ. ດຽວຂໍຂັບລົດກ່ອນພີ່ນ້ອງເນາະ. ເສຍໄດ້ບໍ່? ນີ້ແຫຼະ. ໂອເຄ ເຄື່ອງຂອງລາວເນາະ. ໜັກເດ້. ໂອເຄ ໄດ້. ເອົາ ມາພີ່ນ້ອງເອີຍເນາະ ຮອດເຮືອນແລ້ວ. ໄປ ລັອກບໍ່? ລັອກ ລັອກ ຮູ້ບໍ່? ມາແລ້ວ. ຈອດໄວ້ກ່ອນກໍໄດ້ ຜູ້ເຂົ້າຮົ່ມຜູ້ກໍໄດ້ ໄດ້ບໍ່? ໃສ່ກໍໄດ້ ຈອດຮົ່ມກໍໄດ້. ໂອເຄ ມາ ມາ ຂ້ອຍຈະໄປຈອດກໍໄດ້ຕົງນີ້. ໂອເຄ ອຶບ ອຶບ ໂອເຄ ເທີ ພີ່ນ້ອງເນາະ. ໄປຈອດບໍ່? ໄປຈອດ ອັນນີ້ແຫຼະ ເຂົ້າໄປໃນ ພຸ້ນ ແລ່ນໄປຮັບແລ້ວ ພີ່ນ້ອງນີ້ເນາະ. ຄືຊິຄິດຮອດລູກລາວແຮງ ພີ່ນ້ອງເນາະ. ຈື່ແມ່ຢູ່ບໍ່? ເອີ້ນ ເພງ ເອົາ ພີ່ນ້ອງເອີຍເນາະ ສຽງເພງ ເພິ່ນເປີດເພງ ມາອີກແລ້ວ. ໂອ້ ກໍບໍ່ໄດ້ຊັກຊ້ຳ. ໄປ ພີ່ນ້ອງ ໄປ ເພິ່ນມ່ອນເພງໃຫ້ແດ່ແລ້ວ ໄປ. ໄປ ໂອເຄ. ເບິ່ງ ແດດ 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 ເບິ່ງດູ ແມ່ຊື້ຫຍັງມາຝາກແດ່? ຊື້ຫຼາຍ ແມ່ຊື້ຫຍັງມາຝາກແດ່ເດ້ເນາະ. ແມ່ວ່າຊິຊື້ລົດຖີບໃຫ້ ຊື້ລົດຖີບໃຫ້ອີກ ຖີບເປັນບໍ່? ໃຫ້ລູກໄປເບິ່ງເອົາເອງ. ໃນເຄື່ອງຂອງນີ້ເກັບເຂົ້າໂລດນີ້ ຂອງເພິ່ນ ຂອງສາວແຕວຫັ້ນແຫຼະ ເອົາເຂົ້າໄປເລີຍ ແລ້ວກໍຕາລົດ ແລ້ວກໍແມ່ນນະ. ບໍ່ເສຍທຸກທີເນາະ ເບິ່ງ ເອົາກະແຈກ່ອນ ລືມເລີຍ ກະແຈ ເອົາເລີຍ ໄປ ໄປ. ໄປ ເຂົ້າໄປໃນ ໄປ ຮ້ອນ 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 ໂດຍ ເປັນຫຍັງດອກ. ໂຕ ເທື່ອມາຮອດເຮືອນເປັນທີ່ຮຽບຮ້ອຍເນາະ ສາວແຕວ. ເຮືອນແລ້ວ ເບິ່ງດູ ສີໄຊ ຢືນໃກ້ໆແມ່ດູນະ ແພງແມ່ດູ ແພງແມ່ດູ ແພງແມ່ເບິ່ງ. ບໍ່ຈື່ແມ່ຊ້ຳບໍ່ຈັກອັນນີ້. ໂອ້ຍ ລືມກັນແລ້ວບໍ່? ອຸ້ຍ ອຸ້ຍ ຄົນລະສີເລີຍເນາະ. ວ້າວ ເຂີນ ເຂີນແຫຼະ ເຂີນນະ ຝົນປ້າ ຕົວລູກແມ່. ດີໃຈ ບໍ່ໃຊ່ປ້າ ແລ່ມາແລ້ວລູກຂ້ອຍ ປ້າເອີ້ນວ່າ ສົມກັບວ່າລູກຄົນຂາວ. ອາບນ້ຳເລີຍ ຫຼິ້ນກະຕ້ອມດຽວນີ້ ອາບເລີຍນ້ຳຄູ່ມື້ເລີຍ ຫຼິ້ນກະຕ້ອມລູກ. ບໍ່ໄດ້ອາບນ້ຳອາບຫຍັງ. ໄປ ເຮົາເປີດເບິ່ງຫັ້ນ ຂອງກິນຫັ້ນ ໄປ ໄປ ໄປກິນຂະໜົມໄປ. ເອົາມາໃຫ້ ເອົາ ເອົາຫຍັງເດ້ເນາະ ຫຍັງເດ້ມາຝາກສີໄຊນີ້. ເອົາໄປ ໄປເອົາໃຫ້ມາ ເອົານີ້ ເອົາ ນີ້ ຢູ່ນີ້ກໍມີນີ້. ວ້າວ ມັນກິນ ຫຍັງເບິ່ງດູ ໂອ້ ມີຂະໜົມອີກ. ອັນນີ້ຢາແມ່ນກະເພາະ ນົມກໍປະແລ້ວ ບໍ່ໄດ້ກິນແລ້ວນົມ ຢາແລ້ວ ເຊົາກິນນົມແລ້ວ ຢາແລ້ວ. ດີແລ້ວ ຈັ່ງປະຢັດ ໝົດມື້ຫຼິ້ນ ກິນແຕ່ກາງຄືນ. ມີເຈເລ່ອີກເນາະ ກິນເບິ່ງດູນະ ກິນເບິ່ງ ປຶບ ເອີຍ ໃຊ່ ຄືອອກທາງເກົ່າ. ເອົ້າ ເອົາລະ ບໍ່ຖືກປາກແທ້ບໍ່ຈັກຫາ. ເອົາ ມັນແມ່ອັນນັ້ນ ເອົາຖື ແຕ່ໃໝ່ເດ້ ເອົາ ເອົາຖື ເອີຍ ກິນໄວ້ຊະ ໃຫ້ເຖົ້າໄວ້. ຄັນບໍ່ກິນໃຫ້ເຖົ້າ ຮ້ອນດີເນາະ ຮ້ອນອ້າວ ພີ່ນ້ອງເອີຍ. ນີ້ຍັງເຢັນນະ ຢູ່ພຸ້ນຮ້ອນອີ່ຫຼີລະ. ນີ້ຄືໃຜເດ້ ເພິ່ນມາຊິມາແລ່ນເລື່ອງໄຟ ສາວແຕວເພິ່ນວ່າເນາະ. ນີ້ ນ້ອງເພິ່ນຖອດຟືນຖອດໄຟ ມືດຄືແລ້ວກາງຄືນບໍ່? ຮະ? ມືດຄືແລ້ວບໍ່? ມືດ ໄຟຈຸດນີ້ແຫຼະເຂົ້າມາ. ເອົາຢູ່ວັດນີ້ເຂົ້ານີ້. ຕວດເບິ່ງເຄື່ອງຂອງດູ ຍັງຄົບຢູ່ບໍ່? ເປັນເຄື່ອງຂອງເສຍເບິດແລ້ວບໍ່ຈັກ. ຍັງຢູ່ ບໍ່ເປັນຫຍັງດອກ ພໍ່ມາຈອບຢູ່ຕິ? ງັດທາງບ້ານຕິ. ຢ້ານວ່າເຂົາເຈົ້າງັດ. ເປັນຫ່ວງຢ້ານກັນງັດນີ້ແຫຼະ. ເຮືອນຄົນໃກ້ຢູ່ ເພິ່ນຢູ່ເຮືອນຢູ່ແຕ່ຫຼັງກະເນາະ ບໍ່ມີດອກ. ໃຊ່ລະ ເອົາ ນີ້ ໃຊ່ ນົມຖົງໃຫຍ່ແທ້ນະ. ເອົາ ຂາໄກ່ເອົາ. ໄປໃສ ໄປ ໄປ ໄປຫ້ອງລູກເດ້. ຫ້ອງລູກຢູ່ນີ້. ຮຶບ ຈະເອ ປານໂທ ໂທ້ ນອນບໍ່ເລິກແລ້ວນີ້. ນອນຢູ່ຄົນກິ້ງໄປກິ້ງມາ ກິ້ງໄປກິ້ງມາ. ແປດເອີເຕີ ປາດໂທ້ ຕູ້ຢາງຕູ້ເຢັນເນາະ. ສະມາແມ່ນ ໂຍ ຕູ້ເຢັນບໍ່ໄດ້ສຽບເດ້. ລ້າງໃຫ້ມັນກ່ອນ. ລ້າງແດ່ບໍ່ນີ້ຫະ? ໂດຍ. ແມ່ນແລ້ວ ມັນ ເຮົາບໍ່ໄດ້ສຽບເດ້. ໝົດເລີຍ. ແຕ່ງບໍ່ໄດ້ລ້າງ. ມັນບໍ່ຢາກມັນ ມິນເບິດເຮືອນ. ເພາະມັນອັນນັ້ນເດ້ ມີຕູ້ເຢັນນຳແດ່ ແຕ່ເຮົາບໍ່ໄດ້ສຽບໄຟ. ອັນນີ້ເດ້ ນ້ຳເສຍບໍ່? ໂອ້ ລ້າງແລ້ວ. ລ້າງແລ້ວ ຍັງຄືເກົ່າບໍ່? ດຽວເບິ່ງດູເຄື່ອງຂອງ. ແມ່ນ ລືມແລ້ວວ່າຊິຊື້ອັນນັ້ນ ຣີໂມດ. ຣີໂມດໂທລະທັດ. ສອງເຖົ້າກັບຫຼານ ພໍໄດ້ເບິ່ງຕິ. ໂອ້ ໃສ່ກໍບໍ່ໄດ້ເຂົ້າມາແຕ່ດົນແລ້ວ ພີ່ນ້ອງ ເຮືອນລາວເນາະ. ບໍ່ເສຍເງິນບໍ່ ໄປເອົາໄຟເຂົ້ານີ້? ເຊັກໃບຄ່ານ້ຳຄ່າໄຟ ບໍ່ໃສ່ມາ. ຫາຕຽມ ວ່າ ໃສ່ລະ ໃບຄ່າດິນຄ່າໄຟໄປໃສ່ມາ. ຊິແລ້ວ ບໍ່ຢູ່ເຮືອນຊະ. ບໍ່ເຫັນ ໃສ່ບິນອັນນັ້ນ ບິນຄ່າໄຟ ເຫັນບໍ່? ເຫັນ ຢູ່ໃສ? ເຫັນຢູ່ນັ້ນແຫຼະ. ເອົາໄປຫາເບິ່ງຊິ. ເຫັນ ເອີ ເຫັນ. ແກະເລີຍ ມັນແກະມາ. ຄົນລະສີເລີຍເນາະ ໂຕເນາະ ຄົນລະສີກັບແມ່ເລີຍ ສີຊາຍເພິ່ນ. ແມ່ແກະເສື້ອ ແມ່ນຸ່ງເສື້ອສາມໂຕ. ເດີ ວ່າຈັ່ງເຫື່ອສະຢູ່. ນຸ່ງເສື້ອແຂນຍາວມາສາມໂຕ. ເອີ ອົບບໍ່? ມັນແດດຮ້ອນເນາະ. ເອົາມາ ແກະກ່ອນ. ບໍ່ໄດ້ຈ່າຍຈັກເດືອນແລ້ວເອື້ອຍ ໄປເອົາອອກມານອກພີ້ມາ ມັນຮ້ອນເນາະ. ຕອນນັ້ນເອົາໄວ້ນັ້ນແຫຼະ. ເອົາອອກມານອກພີ້ ຮ້ອນ ຮ້ອນ. ເອີ ບໍ່ໄດ້ຈ່າຍເດືອນດຽວໜຶ່ງບໍ່? ເດືອນ ບໍ່ໄດ້ຈ່າຍເດືອນໜຶ່ງ. ບໍ່ວ່າເດືອນໜຶ່ງເພິ່ນຕັດບໍ່ ຄັນເດືອນໜຶ່ງ? ເດືອນ 12 ເດືອນໜຶ່ງເພິ່ນຕັດໃຫ້ເຂົາຢູ່ໄດ້ດີນີ້. ເດືອນເຂົາຕັດໃຫ້ຊອກເຈົ້າມືເຂົາຕັດໄດ້ດີ. ເຂົາບໍ່ມີເຫິງໄດ້ດີນີ້. ເດືອນດຽວເຂົາຕັດໄດ້ ຄັນບໍ່ໄດ້ ເດືອນໜຶ່ງເຂົາເອົານັ້ນແຫຼະ ໃຊ້ຊອກເຈົ້າມືຕັດແລ້ວ. ເອີ ບໍ່ໃຫ້ໂອກາດກັນຈັກທີເລີຍ. ບໍ່ ບໍ່ ໃຫ້ທັນໃຈເຂົາດຽວນີ້. ເພິ່ນຕັດເດືອນໃດເກາະ ເດືອນ 2 ນີ້ບໍ່ ເດືອນ 2 ເດືອນ 1 ນີ້ບໍ່? ເພິ່ນຕັດເດືອນ 1. ເດືອນ 1 ນີ້ຫາກໍມາ ເດືອນ ຕົວໃໝ່ ຕົວເດືອນ 1 ນີ້ ຫາກໍໃຫ້ຢູ່ບ້ານຊື່ນີ້ເລີຍ ຕົວນີ້ ຕົວນີ້ນີ້. ເອີ ສະແດງວ່າຕົວນີ້ ເພິ່ນກໍຂຽນໃສ່ຢູ່ແລ້ວວ່າ 7,000 37,000 ກີບ. ໂດຍ ກໍບໍ່ໄດ້ແພງເນາະ ແພງ ແຕ່ວ່າມັນ ເວົ້າງ່າຍໆ ມັນໂຫດຫຼາຍໂພດ. ແລ້ວກໍຕັດອີກ ຕັດຢູ່ພຸ້ນ ເຂົາວ່າ. ຕັດຢູ່ພຸ້ນອີກ ຕັດຢູ່ໃສ? ພຸ້ນແຫຼະ ຢູ່ວ່າໄປນຳພຸ້ນແຫຼະ. ອັນນີ້ເຂົາຕັດວ່າຈະຕັດເຂົາປັບໃໝ່. ໃຫ້ເຂົາ ມັນຫຼາຍ ມັນບໍ່ຮອດຊັ້ນຮອດແສນ ເຂົາແກະ ຮະ ເຂົາປັບໃໝ່ອີກ ປັບໄຟໃໝ່ ປັບໃຫ້ຮອດແສນ ມັນຮອດແສນ ເຂົາປັບເອົາລົງບາດນີ້. ໃຫ້ຂຶ້ນເລີຍ ໃຫ້ຂຶ້ນເລີຍ ແລ້ວມັນກໍຂຶ້ນເລີຍ. ອັນນີ້ເຂົາປັບໄຟໃໝ່ດຽວນີ້ ແຕ່ເຮົາຈ່າຍ ວັນເສົານີ້ເຂົາຕັດແລ້ວນີ້. ຈ່າຍເດືອນ 12 ນີ້ ຢູ່ນີ້ນີ້ 35 ແຕ່ເຂົາເກັບວ່າ ເຂົາເກັບ 36,000. ແຕ່ຕົວນີ້ຍັງບໍ່ທັນໄດ້ຈ່າຍ. ເດືອນ 12 ຫາຈ່າຍແລ້ວເນາະ ຍັງເຫຼືອແຕ່ເດືອນ 1 ແລ້ວເພິ່ນຕັດເນາະ. ເດືອນ 1. ເອີ ມ່ອນ 100 ບາດ ພີ່ນ້ອງເອີຍ ຄ່າໄຟເພິ່ນກະບໍ່ໄດ້ແພງເນາະ. ປະມານ 40 ປາຍບາດ. ໂດຍ 50 ບາດ. ເອີ 50 ບາດເນາະ. ເອີ 50 60 ບາດ. ອັນ 100 ໜຶ່ງກໍ 70 ພັນ. ໂດຍ ຕັ້ງແຕ່ໄປພຸ້ນແລ້ວບັດນີ້ບໍ່? ໄປຫ້ອງການພຸ້ນແຫຼະ. ໄປຫ້ອງການພຸ້ນ. ໄປເອົາໄຟເຂົ້າກ່ອນເນາະ. ຊິຖືໝົດ. ຮະ? ວ່າຊິຖືໝົດບໍ່? ຖືໝົດນີ້ໄປດິ. ເອີ ຄັນວ່າຢ້ານບໍ່ຮູ້ນັ້ນກໍໄປເຂົ້າເບິ່ງ. ໄປຫ້ອງການຫັ້ນແຫຼະນີ້ ກໍຊິເທຕົວນີ້ອອກ. ສົມບັດນີ້ກໍເຮັດກາແຟກໍນີ້ ໝົດອາຍຸແລ້ວ ຫາເກັບໄວ້ເປັນທີ່ລະລຶກ. ສະຕິກກະເນາະ ເປັນທີ່ລະລຶກເດ້. ໂອ້ຍ ແມ່ເພິ່ນວ່າ ອັນນີ້ບ່າວຕຽງເຂົາເຈົ້າຝາກມາ ທາງຜູ້ໃຫຍ່ເພິ່ນແຫຼະຝາກມາ. ທີ່ລະລຶກໄວ້ເດີນີ້. ເກັບໄວ້ ເກັບໄວ້ໝົດແຫຼະຂອງຜູ້ໃຫຍ່ເພິ່ນ. ອັນນີ້ກະ ຂອງຜູ້ໃຫຍ່ຝາກມາໃຫ້ເບິດ ກໍຍັງເກັບໄວ້. ຕອນນີ້ຍັງຢູ່. ເອີ ຕອນນີ້ນີ້ໝົດແລ້ວ ແຕ່ວ່າເກັບໄວ້. ເອີ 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 5 ນາທີອອກກ່ອນ ເອົາກະເປົາຕົວນີ້ໄປ. ຖືວ່າມາຮອດເຮືອນຮອດຊານປອດໄພພີ່ນ້ອງເນາະ ກັບມາປະມານ 3 ມື້ແລ້ວວ່າເນາະ. ເອີ ໄປຊະພີ່ນ້ອງເອີຍ ມີແຕ່ວ່າຄລິບນີ້ນ້ອງວັດໄຊກໍຊິຂໍຈົບຄລິບພຽງເທົ່ານີ້ກ່ອນ. ມີຫຍັງກິນ? ເອີ ບໍ່ເປັນຫຍັງ ເອີ ບໍ່ມີແນວກິນ. ເອີ ໄດ້ແລ້ວ ບໍ່ເປັນຫຍັງ ເຮົາບໍ່ຍາກດອກ. ຊິອອກໄປເລີຍບໍ່? ຈະແລ້ວແລ້ວບໍ່? ໃຫ້ເຈົ້າເຮັດນັ້ນເຮັດນີ້ກ່ອນກໍໄດ້ ນັ້ນນະ. ແລ້ວ ເອີ ຕາມໃຈ ອອກກໍອອກ. ໄປນຳກັນເລີຍ ເພາະວ່າຕອນແລງບ່າວຕຽງຊິມາຫາ. ປະມານ 4-5 ໂມງພຸ້ນແຫຼະເພິ່ນມາ. ມື້ແລງບ່າວຕຽງຊິເຂົ້າມາ. ໂດຍ. ເອີ ໂອເຄ ໂອເຄ ໃຫ້ມີແຕ່ເຈົ້າ ຄັນວ່ານັ້ນກໍໄປແລ່ນເລື່ອງໄຟເລື່ອງຫຍັງເຈົ້າກ່ອນ. ໂດຍ. ໄປແລ່ນເລື່ອງກັນກ່ອນ. ໄປ ພີ່ນ້ອງເນາະ ເອົາ ໂອເຄເດີພີ່ນ້ອງເດີ. ສຳລັບຄລິບນີ້ກະມາສົ່ງສາວແຕວເພິ່ນຢູ່ເຮືອນ ກໍເລີຍຖ່າຍໃຫ້ FC ເບິ່ງ ເພິ່ນມາ ກັບມາເຮືອນພີ່ນ້ອງເນາະ ກັບມາປະມານ 3 ມື້ເພິ່ນວ່າ ກໍຊິໄດ້ໄປສູ່ວຽກສູ່ງານໃໝ່. ໄປ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ສຳລັບຄລິບນີ້ລຳລາແລ້ວ ສະບາຍດີເດີພີ່ນ້ອງເດີ ສະບາຍດີ.